Please enjoy Lao food and have fun with us tonight. Thank you for coming. Have fun. Good night. ຕໍ່ໄປຂໍເຊີນອາຈານຈິມມີ ພົງສະຫວັນ ແລະ ຍານາງ ຈັນສຸກ ຂຶ້ນມາກ່າວຂອບໃຈ ແລະ ລາຍງານຜູ້ທີ່ ໂອເຄ ສະບາຍດີທຸກໆທ່ານທີ່ມີກຽດໃນຄືນນີ້ເນາະ. ເຮົາຈະໄດ້ປະກາດຜູ້ສະໜັບສະໜູນງານລາຕີສະໂມສອນຄືນນີ້. ລາຍຊື່ຜູ້ສະໜັບສະໜູນອາຫານ ແລະ ເຄື່ອງດື່ມ ແລະ ເງິນ. ໜຶ່ງ ສະມາຄົມລາວອາເມລິກັນ ສະໜັບສະໜູນລາວເອັກໂຊ ໜຶ່ງຂວດ. ສອງ ຍາເອື້ອຍ ວຽງສຸກ ແລະ ຍານາງ ຄຳພອນທິບ ສະໜັບສະໜູນລາບຊີ້ນສາມຖາດ. ເອື້ອຍຕິມ ແລະ ເອື້ອຍ ຈັນສຸກ ສະໜັບສະໜູນລາບໄກ່ສອງຖາດ ແລະ ແຈ່ວບັກເລັ່ນ. ສີ່ ຍານາງ ພອນ ລາສີ ສະໜັບສະໜູນສະຫຼັດສາມຖາດ. ຍານາງ ແວວເພັນ ຍານາງ ແປັກ ຍານາງ ປູ ສະໜັບສະໜູນທອດໄກ່ ທອດຊີ້ນ ແລະ ສອງຖາດ ແລະ ແໜມເຂົ້າສອງຖາດ. ຍານາງ ອະລຸນ ສະໜັບສະໜູນຊຸບໜໍ່ໄມ້ສອງຖາດ. ເອື້ອຍ ປາ ສີນໍລາດ ແລະ ເອື້ອຍ ວຽງສຸກ ສະໜັບສະໜູນຣາກູໜຶ່ງໝໍ້ ແລະ ເຂົ້າຈີ່ເນາະ. ຍານາງ ຕຸ້ຍ ສະໜັບສະໜູນຕຳບັກຫຸ່ງ. ເອື້ອຍ ແພງພັນ ສະໜັບສະໜູນເຂົ້າໜຽວ 50 ພາວ. ຍານາງ ສົມພານ ສະໜັບສະໜູນໄສ້ກອກສອງຖາດ. ຍານາງ ຄຳ ສະໜັບສະໜູນຊຸບຜັກສອງຖາດ. ຍາເອື້ອຍ ບົວວັນ ເລີດຕະກູນ ສະໜັບສະໜູນຂົ້ວໝີ່ສອງຖາດ. ຍານາງ ຕີບ ສະໜັບສະໜູນລາບໄກ່. ແມ່ຕູ້ ເທີນ ສະໜັບສະໜູນສົ້ມໝູສອງຖາດ. ກຳມະການ ອຸລັກ ຂັນຕິທຳມະລັງ ສະໜັບສະໜູນທຸກຢ່າງ. ຄະນະກຳມະການວັດລາວພຸດທາພິໄສ ສະໜັບສະໜູນ 100 ໂດລາ. ເອື້ອຍ ຄູນຄຳ ຈັດຕິໂກ ສະໜັບສະໜູນເງິນມາ 100 ໂດລາ. ແມ່ ດັອກເຕີ ທອງໃສ ສະໜັບສະໜູນ 100 ໂດລາ. ເອື້ອຍ ຈັນສີ ສາຍທອງ ສະໜັບສະໜູນເງິນມາ 100 ໂດລາ. ທ່ານ ສາລີ ສິດທິສົມພອນ ສະໜັບສະໜູນ 100 ໂດລາ. ທັງໝົດນີ້ຄືເປັນຜູ້ສະໜັບສະໜູນໃນງານນາດຕະສິນລາວຂອງເຮົາຄືນນີ້ເນາະ. ຂໍຂອບໃຈທຸກທ່ານ ທີ່ສະໜັບສະໜູນ ຂໍຂອບໃຈຫຼາຍໆ ທຸກໆຄົນທີ່ສະໜັບສະໜູນພວກເຮົາ ແລະ ຂໍເຊີນເອື້ອຍ ວຽງສຸກ ຂຶ້ນມາກ່າວຕໍ່ໄປ. ທ່ານ ລີ ຄຳຫົງສາ ສະໜັບສະໜູນ 200 ໂດລາ. ເຊີນທ່ານ ລີ ອອກມາມອບຂອງຂວັນໃຫ້ແກ່ ທ່ານ ທີ່ຈະ ຍານາງ ຄຳເນາະ ມອບ 50 ໂດລາ ແລະ ຍານາງ ປານີ ພ້ອມທັນຕິ ມອບ 100 ໂດລາ ໃນການຊ່ວຍເຫຼືອເນາະ. ຂໍຂອບໃຈຫຼາຍໆ ແລ້ວກໍຂໍຮຽນເຊີນທ່ານ ລີ ຄຳຫົງສາ ແລະ ທ່ານ ຕິບ ຈັນທະລາທິບ ນາຍົກສະມາຄົມລາວອາເມລິກັນ ມາມອບ XO ເນາະ. ເຈົ້າ ເຈົ້າ ຂອບໃຈຫຼາຍໆ. ເອົາ ອ່ານໃຫ້ເພິ່ນແດ່ ອ່ານຄຳປະນີດເພິ່ນແດ່. ຂໍເຊີນທ່ານ ຕິບ ຂຶ້ນມາມອບ XO ໃຫ້ ແລ້ວກະທ່ານ ລີ ຂຶ້ນມາມອບລາງວັນຢູ່ເທິງເວທີເນາະ. ຂໍຂອບໃຈຫຼາຍໆ. ກະຢາກຖ່າຍຮູບ. ອັນນີ້ແມ່ນວ່ານາຍົກສະມາຄົມລາວອາເມລິກັນເນາະ ຂອງລາສເວກັສ ທ່ານ ຕິບ ຈັນທະລາທິບ ເພິ່ນມອບ XO ໃຫ້ ແລ້ວເພິ່ນກະຍັງຊິຊ່ອຍຂາຍໃຫ້ວ່າຜູ້ໃດຊິຖືກລາງວັນໃນປີນີ້ເນາະ. ຂໍຂອບໃຈ ຂອບໃຈຫຼາຍໆ. ໃຫ້ທ່ານ ລີ ລອງປະກາດໃຫ້ເນາະ ທ່ານ ລີ ຂອບໃຈຫຼາຍ 200. ກໍຂໍຕາງໜ້າທາງຄະນະຈັດງານ ຫຼືວ່າຫົວໜ້ານາດຕະສິນແຫ່ງເມືອງລາສເວກັສ ເພິ່ນບອກວ່າຂໍຂອບໃຈນຳແດ່ Company Paradise City ສະເດດ ທີ່ໄດ້ມອບເງິນສົດໃຫ້ແກ່ທາງຄະນະ 200 ໂດລາ. ກໍຂໍສຽງຕົບມືອີກເທື່ອໜຶ່ງໃຫ້ແກ່ທ່ານ ລີ ຊຶ່ງມາໃນນາມບໍລິສັດ Paradise City ຈັດການເລື່ອງ Heat ແລະ Cooling Heating Cooling System ຖ້າວ່າມີບັນຫາ ກ່ຽວແກ່ກັບດ້ານຄວາມເຢັນຄວາມຮ້ອນ ກໍກະລຸນາຮຽກຮ້ອງຫາພາຣາໄດສ໌ຊີຕີໄດ້ຂະໜ້ອຍ. ກໍຂໍຂອບອົກຂອບໃຈ. ໃນຊ່ວງໄລຍະຕໍ່ໄປ ເອົາວ່າຈັ່ງໃດ ທາງຄະນະກຳມະການຖ່າຍຮູບແລ້ວລະຕິ ກໍຢູ່ນຳການຖ່າຍຮູບນີ້ລະ ບໍ່ຖ່າຍກໍບໍ່ໄດ້ ຊິບໍ່ໄດ້ອະນຸສອນຊະເດ້. ເອົາ ລາຍການຕໍ່ໄປນີ້ ທາງຄະນະກຳມະການ ແລະ ຄະນະຈັດງານລາຕີສະໂມສອນໃນຄ່ຳຄືນວັນນີ້ ຈະໄດ້ທຳການຮ້ອງເພງໝູ່ຍິງຊາຍ ເປັນເພງສາມັກຄີຊົນເຜົ່າ ໂດຍໜ່ວຍນາດຕະສິນ ແລະ ກໍແຕ່ງໂດຍອາຈານບຸນທຳ ສີພົມໄຊ ທີ່ເຄີຍໄດ້ສ້າງຊື່ສຽງໃຫ້ນັກຮ້ອງລາວໂດ່ງດັງໃນອະດີດ ແລະ ເຖິງປັດຈຸບັນຊະເດ້. ເພງດັ່ງກ່າວນີ້ ທ່ານອາຈານບຸນທຳ ສີພົມໄຊນີ້ ແຕ່ກ່ອນໄດ້ແຕ່ງເພງໃຫ້ ກ.ວິເສດ ແດ່ ໃຫ້ສົມຟອງແດ່ ນາລຽມແດ່ ແລ້ວກໍນັກຮ້ອງອື່ນໆໃນເມືອງລາວ ມີຊື່ສຽງມາແລ້ວ. ແລ້ວມື້ນີ້ທາງຄະນະນາດຕະສິນລາວເວກັສ ຈະໄດ້ນຳເອົາບົດແຕ່ງຂອງທາງທ່ານອາຈານບຸນທຳ ສີພົມໄຊ ມາຮ້ອງໃຫ້ຟັງວ່າມັນຈະເປັນແນວໃດ ຕິດຕາມໄດ້ໃນໂອກາດຕໍ່ໄປ.